ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຢູ່ສູ່ຄົນ. ກະມື້ນີ້ກະຄືເດີນທາງມາສູ່ໝູ່ບ້ານປ່າເຊຍຊົນນະບົດລາວ ກະຄືມາເບິ່ງວິຖີຊີວິດຂອງໝູ່ບ້ານ ວ່າສາເຫດແນວໃດ ການຢູ່ການກິນ. ມື້ນີ້ກະມາສອງຄົນຄືເກົ່າຄືເດີມ. ເອົາ ທຸກຄົນເອີຍ ກະມື້ນີ້ກະຮັບເບິ່ງຮັບຊົມວິຖີຊີວິດຂອງໝູ່ບ້ານປ່າເຊຍນີ້ ກະຄືມື້ນີ້ງານແຕ່ງງານດອງ ວິຖີຊີວິດຂອງຊົນເຜົ່າບຣູເມືອງກອງ ກະຄືແນວໃດ ສາເຫດສາຍຜົນ ກະຄືມື້ນີ້ກະຄືບັນຍາກາດດີ ຍາມດີງານແຕ່ງ ກະຮັບເບິ່ງຮັບຊົມ ກົດໄລກົດແຊ FC ຫຼາຍໆຄົນ. ເອົາລະທຸກຄົນ ກະມາຮອດຈຸດນີ້ແຫຼະ ຈຸດສະຖານທີ່ໝູ່ບ້ານປ່າເຊຍເມືອງນອງ ແຂວງສະຫວັນນະເຂດ ກະແຖວໆນີ້ລະ ກະບໍ່ໄດ້ໄປໃສ. ມື້ນີ້ກະຄືວ່າເກັບຄຳ ແລະ ອັບເດດຂອງຮີດຄອງປະເພນີ ເຂົາເຮັດຮີດຄອງ ກະຄືແບບນີ້ລະເນາະ ຄືວ່າເຂົາເຮັດນາ ຫາເງິນຫາຄຳ ມີແຕ່ພວກນ້ອງໆ ຫຼືວ່າພວກຄ້າຂາຍ ພວກຂາຍຈຳບອກຈຳເບັນ ແລ້ວກະເບຍ ແລ້ວກະທັງກົງກອກກົງໄກ່ ທຸກຄົນເອີຍເນາະ. ບ້ານນອກຄອກນາກະຄືສ່ຳນີ້ລະເນາະ ລາວກະເລີຍວ່າຫາເງິນຫາຄຳກະມີແຕ່ພຽງເທົ່ານີ້ແຫຼະ ທຸກຄົນເອີຍ. ສຳບາຍກະບໍ່ສຳບາຍເນາະ ແຕ່ວ່າຄົນເຮົາຄັນຜູ້ໃດເກັ່ງຫາເງິນກະໄດ້ຄືກັນ ທຸກຄົນເນາະ. ມື້ນີ້ອັນນີ້ກະແມ່ນເຮືອນໃຜເຄີຍ ທຸກຄົນເນາະ ໃຜເຄີຍ ລະແມ່ນມາຈາກບ້ານສາງ ຂ້ອຍກະຍັງບໍ່ຮູ້. ອັນນີ້ຍັງບໍ່ທັນເຂົ້າເຮືອນເຈົ້າສາວທຸກຄົນ ຄືມາແຕ່ເຮືອນກະຕ້ອງຢູ່ຕາມຕາລາງກ່ອນ ເວົ້າຮີດເວົ້າຄອງກ່ອນ ຈັ່ງວ່າຊິໄປເຮືອນເຈົ້າສາວທຸກຄົນເອີຍ. ອັນນີ້ແມ່ນໝູ່ບ້ານ ທາງແລກໆກະໄປນຳກັນ ພວກໜຸ່ມໆນ້ອງໆ ຊາວບ້ານກະໄປນຳກັນ ມາບອກມື້ກີ້ນີ້ຫັ້ນ ມື້ວານ ແລ້ວກະມື້ເຊົ້າ ບອກເຂົາເຈົ້າ ໝົດບ້ານກະຢູ່ໄປນຳກັນ ກິນຫຍັງດື່ມຫຍັງກະບໍ່ມີເນາະ ແຕ່ໄປຢູ່ຕາມຫຼັງ ຢູ່ຕາມຫຼັງຕາມເຮືອນຫັ້ນ ກະຢູ່ນຳກັນນີ້ ຮີດຄອງປະເພນີກະເວົ້າກັນເວົ້າເອງຕາມພໍ່ແມ່ ແລະ ພີ່ນ້ອງ ທັງໃຜເຄີຍ ທັງໃຜກະຢ່າ ທຸກຄົນເນາະ. ຫາກອັນນີ້ກະຄືວ່າຕ້ອງຢູ່ແບບນີ້ກ່ອນທຸກຄົນ ຕ້ອງຢູ່ແບບວ່າບໍ່ທັນຂຶ້ນເຮືອນ ເວົ້າຮີດເວົ້າຄອງກ່ອນ ເວົ້າຮີດເວົ້າຄອງເຂົາເຈົ້າກ່ອນ ແຕ່ວ່າຂຶ້ນ. ອັນນີ້ແມ່ນຜູ້ສາວຂ້າງບ້ານນີ້ເດ້ ສາວບ້ານປ່າເຊຍນີ້. ອັນນີ້ແມ່ນພວກເດັກນ້ອຍມາໄປເບິ່ງ ໃຜເຄີຍມາແຕ່ບ້ານອ່າວລາວໃຫຍ່ທຸກຄົນເອີຍ. ນີ້ກະແມ່ນໃຜເຄີຍນີ້. ສະບາຍດີອ້າຍຄົນຫຼໍ່. ໂອ້ຍ ສະບາຍດີເນາະ. ນີ້ກະແມ່ນໃຜເຄີຍນີ້ ກຳລັງຫົວໃສ. ປ້າ ງາມແທ້ ເຄີຍ ໜຶ່ງ ສອງ ສາມ ສີ່ ນີ້ເປັນໃຜເຄີຍ ທຸກຄົນເອີຍເນາະ. ກະໄປດອງມື້ນີ້ກະຄືວ່າໝົດບ້ານນີ້ນີ້ ໝໍນັ້ນເປັນໃຜເຄີຍ. ນີ້ເພິ່ນກັບມາມື້ນີ້ກະຄືວ່າຄັ້ງແລກໃນຊີວິດ ມື້ນີ້ຄືກັນລະ ເພິ່ນຊິມາມື້ນີ້ໄປແບ່ງປັນໃຫ້ຊ່ອຍ ຊ່ອຍເຫື່ອແຮງລະ ກະໄປນຳໝູ່ນຳຄູ່ກະດີໃຈແຮງທຸກຄົນເນາະ. ແນວນີ້ແຫຼະ ຄົນບ້ານນອກຄອກນາກະຕ້ອງບໍ່ໄດ້ປະບໍ່ໄດ້ຖິ້ມກັນ ໝູ່ເພື່ອນອ້າຍນ້ອງຢູ່ໝູ່ບ້ານ ເຂົາເຈົ້າຮອດຫູຮອດຕາ ຈົນຈຳເປັນຊິໄປທຸກຄົນເນາະ. ຄັນວ່າເຂົາເຈົ້າບໍ່ໄດ້ຮອດຫູບໍ່ໄດ້ຮອດຕາກະບໍ່ໄດ້ຄິດວ່າຊິໄປ ບໍ່ໄດ້ຄິດວ່າຊິມາ ກະອາຍເຂົາເຈົ້າ ເຂົາວ່າເຂົາເຈົ້າຮອດຫູຮອດຕາ ຈຳເປັນຕ້ອງໄປທຸກຄົນເນາະ. ຂະມະຂະມັງຍັງວຽກງານການລາກັນ ຍັງຊິປະກ່ອນ ຊິປະກັນກ່ອນທຸກຄົນເອີຍ. ຕ້ອງໄປ ໄປນຳເຂົາ ຊິເອົາໃຈເຂົາລະວ່າ ເລື່ອງການຮີດການຄອງເຂົາ ເຂົາເຈົ້າມັນຊິເວົ້າເອງ ແຕ່ວ່າສຸຂ້ອຍແມ່ນມາໝູ່ບ້ານກະຕ້ອງໄປ. ອັນນີ້ແຫຼະທຸກຄົນນະ ກະໝູ່ບ້ານຕ້ອງໄປນຳກັນ ຮີດຄອງປະເພນີຊົນນະບົດ ສປປ ລາວ ຄືກັນ ແຕ່ວ່າແຕກຕ່າງຊົນເຜົ່າ. ອັນນີ້ແມ່ນຊົນເຜົ່າເມືອງກອງເດີທຸກຄົນເດີ. ຊົນເຜົ່າເມືອງກອງກະຕ້ອງແບບນີ້ ຜູ້ໃດເອົາລູກເອົາຫຼານກະຄືກັນ ຮອດຫູຮອດຕາກະຕ້ອງໄປທຸກຄົນເນາະ. ເຮືອນສົມມຸດວ່າສອງສາມຄົນກະໄປສອງສາມຄົນ ກະໄປທັງຜົວທັງເມຍ ກະໄປທັງຜົວທັງເມຍທຸກຄົນ. ອີງຕາມມັກ ໃຈໃຜມັກຢາກໄປງານດອງງານແຕ່ງກະໄປ ໃຈມັກບໍ່ຢາກໄປງານດອງງານແຕ່ງກະບໍ່ມີໃຜວ່າ. ນີ້ແມ່ນຄົນງາມ ປ້າ ເຮັດໃສ່ກ້ອງຊະ ເຫັນບໍ່? ອ້າຍຜູ້ນີ້ກະ ນີ້ກະແມ່ນ ຂ້ອຍມັນຊິລຶ້ງເຄີຍເບິດ ພວກອັນນີ້ແມ່ນມາໄກໆ ເຄີຍກະອັບເດດຢູ່ແຖວໝູ່ບ້ານເພິ່ນກະບໍ່ໄດ້ອາຍເຂົາເຈົ້າເນາະ. ປາໂທ້ ອັນນີ້ແມ່ນທີມງານເຮົາເອງທຸກຄົນ ມາເດີນທາງມີແຕ່ສອງຄົນ. ປາ ເຫັນຜູ້ສາວເບິ່ງໂທລະສັບເດ້ ແນ່ ປາ ຜູ້ສາວງາມແທ້. ປາ ນັ່ງໃກ້ໆຜູ້ສາວ ອາຍຜູ້ສາວ. ເຫັນ ເບິ່ງເຂົາເຈົ້າຫຼິ້ນເຟສຫຼິ້ນລາຍ ໂຕ ງາມ ໜ້າສະອອນຫຼາຍທຸກຄົນເອີຍເນາະ. ງາມບໍ່ FC ທຸກຄົນ ເບິ່ງແດ່ ນີ້ ເຫັນບໍ່ ຫົວໃສແລ້ວບາດນີ້ ຍິ້ມເປີຍ ປາໂທ້ ເຫັນ ນີ້ກໍງາມ ປາ ຜູ້ສາວ ຜູ້ສາວບ້ານນອກຄອງນາ ຊົນນະບົດກໍຄືງາມສ່ຳນີ້ນະ. ລາວກໍເລີຍວ່າ ບໍ່ທັນມີຜູ້ບ່າວ ລາວວ່າ ກີ້ນີ້ເນາະ ຂ້ອຍຊິຖາມວ່າ ມັນມີຜູ້ບ່າວແລ້ວຢູ່ບໍ່ ລາວວ່າ ບໍ່ມີຜູ້ບ່າວ. ອັນນີ້ກໍແມ່ນໝົດຜູ້ສາວນີ້ ນີ້ ເບິ່ງກ້ອງແດ່ຜູ້ສາວ ເບິ່ງກ້ອງແດ່ ໂອເຄ ເບິ່ງກ້ອງ ໂອເຄ ໂອ້ ງາມເນາະ ໂອ້ໂຕ ງາມຫຼາຍ. ປາ ທຸກຄົນ ໝູ່ບ້ານນີ້ກໍຄືຊິວ່າຫຼາຍຜູ້ສາວ ປາໂຕ ງາມເນາະ. ອັນນີ້ແມ່ນຈຸ ໃຜເຄີຍມາແຕ່ບ້ານອາເລົາໃຫຍ່ ເຂົາເຈົ້າເວົ້າວ່າບ້ານອາເລົາໃຫຍ່ ທຸກຄົນເລີຍເນາະ ກໍຮັບເບິ່ງຮັບຊົມ. ອັນນີ້ແມ່ນຮີດຄອງປະເພນີຂອງຊົນນະບົດເຜົ່າບູລຸງເມືອງກອງ ບໍ່ຕ້ອງມີກະໂຕກລະ ມີອັນນ່າ ໝໍ້ທອງ ຫຼືວ່າໝໍ້ຫຍັງກໍບໍ່ຮູ້ຊ້ຳເນາະ ແຕ່ໝໍ້ນີ້ ສຸພາບບຸລຸດຂອງອັນນ່າ ຮີດຄອງປະເພນີຊົນເຜົ່າບູລຸງເມືອງກອງນີ້ ກໍຄືແບບນີ້ລະທຸກຄົນເນາະ. ກະຮັບເບິ່ງຮັບຊົມ ຢ່າລືມກົດໄລກົດແຊ ແລະ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ. ທຸກໆຄົນ ໝູ່ເພື່ອນອ້າຍນ້ອງ ກໍຄືນີ້ ແມ່ນໃຜເຄີຍມາຂຶ້ນເຮືອນທຸກຄົນ ກໍຕ້ອງມີອັນນ່າ ໝໍ້ກ່ອນລະ ໝໍ້ເຂົາຈຳຮີດຄອງປະເພນີຂອງຊົນນະບົດ ກໍຄືວ່າບໍ່ມີໝໍ້ກໍບໍ່ໄດ້ເຮັດຮີດຄອງ ແຕ່ວ່າແຕກຕ່າງກັບອັນນ່າ ຮີດຄອງປະເພນີຂອງຄົນລາວ ແຕ່ນີ້ກໍຄົນລາວຄືກັນເນາະ ທຸກຄົນມາຕ່າງຊົນເຜົ່າກໍຕ່າງຮີດປະເພນີ ຊົງຊາດກັບຕ່າງຊາດນີ້ກໍຄືຊາດລາວ ທຸກຄົນເອີຍ ມັນຕ່າງຄວາມຮີດຄວາມຄອງປະເພນີຂອງຊົນນະບົດ ກໍຄືແນວນີ້ ມັນມີອັນນ່າ ເຂົ້າອ້ອມເຄື່ອງນີ້ ຢູ່ນີ້ ຢູ່ກະຍັງຢູ່ນີ້ ຂ້ອຍກໍຍັງບໍ່ຮູ້ພາສາລາວປານໃດເນາະ ບ້ານນອກຄອກນາກໍຄືນີ້ ມີແຕ່ເຄື່ອງຂອງເຂົາເຈົ້າແມ່ແບກຂຶ້ນເຮືອນ ຕ້ອງມີໂຕນີ້ ມີຖ້ວຍ ມີໝໍ້ແດ່ ຢູ່ໃນຖົງ ຢູ່ໃນຫຍັງກໍມີ ດຽວຂໍໂທດເດີ ໄອພ້ອມ ຕ້ອງມີຫຼາຍໆ. ໝູ່ບ້ານນີ້ປະມານ ໃຜເຄີຍມາປະມານ 50-60 ຄົນ ທັງຝ່າຍຍິງທັງຝ່າຍຊາຍ ກໍຄືສ່ຳນີ້ລະ. ແຕ່ຂ້ອຍບໍ່ໄດ້ອັບເດດເລື່ອງການສິນສອດ ຂ້ອຍກໍເລີຍວ່າອັບເດດທາງຕາມຕາລາງທຸກຄົນເນາະ. ວ່າວຸ້ນ ເພາະເຂົາເຈົ້າມັນຫຼາຍຄົນຢູ່ນີ້ ມີແຕ່ຜູ້ໃຫຍ່ ແລ້ວຂ້ອຍຊິມາອັບເດດຢູ່ຕາມຕາລາງນີ້ລະ ໃຫ້ອັນນ່າ FC ຫຼາຍໆຄົນຮັບເບິ່ງຮັບຊົມ. ແຕ່ວ່າການວິຖີຊີວິດຂອງເຂົາເຈົ້າຄ້າຂາຍ ແລະ ການວິຖີຊີວິດເຂົາເຈົ້າໄປ ການໄປການມາ ຄືວ່າຮີດຄອງປະເພນີກໍເຮັດແນວໃດ ກໍຕ້ອງມີໝໍ້ທຸກຄົນເນາະ ມີໝໍ້ ແລ້ວກໍມີອັນນ່າ ອັນຖ້ວຍ ຮີດຄອງປະເພນີ ຕ້ອງມີສິນສອດ ຄ່າດອກຄ່າດອງ ຍັງຕາມຫຼັງກໍໄດ້ທຸກຄົນເອີຍເນາະ. ແຕ່ວ່າຕອນນີ້ຂ້ອຍກໍບໍ່ໄດ້ຖາມເຂົາເຈົ້າ ແຕ່ວ່າເທົ່າໃດເຈົ້າກໍຖືເງິນຄຳ ຂ້ອຍກໍຍັງບໍ່ຮູ້ທຸກຄົນເນາະ. ອັນນີ້ແມ່ນເຂົາເຮັດເຮືອນໂຕນ້ອຍໆ ເຂົາມຸງນະ ໃຫ້ບັດ ໃຜເຄີຍກໍຕ້ອງຢູ່ແບບນີ້ທຸກຄົນ ກໍຕ້ອງເຂົ້າຢູ່ໃນຫັ້ນ ຢູ່ໃນເຮືອນນັ້ນນະ. ພໍ່ແມ່ລາວກໍເລີຍຍັງບໍ່ທັນແຕ່ງຮີດແຕ່ງຄອງ ເຂົາແຕ່ງຮີດແຕ່ງຄອງລຽບຮ້ອຍແລ້ວກໍຕ້ອງເຂົ້າໄດ້ຢູ່ຫັ້ນ. ອັນນີ້ບໍ່ຕ້ອງເຂົ້າ ແຕ່ວ່າຫຼາຍໆຄົນຕ້ອງຢູ່ແບບນີ້ ຢູ່ສະຖານທີ່ນີ້ ຈຸດນີ້ກະຈຸດສະຖານທີ່ຂອງເຮືອນເຈົ້າສາວທຸກຄົນເນາະ ກໍຄືເຮືອນເຈົ້າສາວນີ້ລະ. ບ່າວລິງຊົນນະບົດ ມາມື້ນີ້ກໍມາອັບເດດຕັດພາບບັນຍາກາດຂອງ ງານແຕ່ງງານດອງ ປະເພນີຂອງຊົນນະບົດ ກໍຄືບໍ່ໄດ້ມາເຮືອນເຈົ້າບ່າວ. ອັນນີ້ເປັນເຮືອນສາວໆ ຢູ່ທີ່ບ້ານປ່າເສຍ ເມືອງໜອງ ແຂວງສະຫວັນນະເຂດ ກັບເຈົ້າບ່າວແຕ່ບ້ານອາເລົາໃຫຍ່ ເມືອງໜອງ ແຂວງສະຫວັນນະເຂດ. ອັນນີ້ຈຸດຜູ້ສາວມາຂາຍຈຳບອກຈຳເບັນ ພວກຫຼານຊອກຫຼານສາວ ຊິໝູ່ບ້ານນີ້ກໍຜູ້ສາວຍັງງາມໆ ທຸກຄົນເອີຍເນາະ. ຍັງຫຼາຍຜູ້ສາວຄ້າຂາຍ ໂອ້ ໂຄດງາມແທ້ທຸກຄົນເອີຍ. ສາວຢູ່ບ້ານນີ້ປະມານ 20. ເອົາ ຄລິບນີ້ກໍສ່ຳນີ້ລະທຸກຄົນເອີຍ. ໃຫ້ຢູ່ດີມີແຮງ ແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອກຳລັງໃຈໃຫ້ເຮັດຄລິບຕໍ່ໄປ.